ຂຶ້ນໄດ້ບໍ່ນີ້? ຂຶ້ນໄດ້. ບໍ່ຄະລຳບໍ່? ບໍ່ຄະລຳ ຜູ້ໄທຟັງ. ໂອ້ ຄັນວ່າຄະລຳນີ້ບໍ່ຂຶ້ນໄດ໋. ໂອ້ ແນວໃດເດ້ເນາະ ເບິ່ງກ່ອນ. ປາດ ປາດລູກປືນ. ໂອ້ຍ ຖາມດີ ຖາມດີໆເດີ ຍັງບໍ່ພ້ອມທີ່ຈະມີບໍ່? ໂດຍ. ຍັງຢາກຢູ່ໂສດອີກຈັກປີ? ຄິດວ່າເຈົ້າຂອງໃນຕອນນີ້ນະ. ໃນຕອນນີ້ບໍ່ມີ. ຄິດວ່າຢາກໂສດອີກຈັກປີຫັ້ນນະ? ຄັນເປັນໄປໄດ້ກໍຕະຫຼອດຊີວິດ. ເອົາ ຂຶ້ນ ເອົາ ເນີ້ຍ ຕັ້ງໝ່ອງຕາໜ້າເຈົ້າກ່ອນກໍໄດ້ ສາວນ້ຳເພັນ. ໂອເຄ. ມີຫຍັງ? ມີອະໄລຈະ? ຮະ? ເສື້ອກໍບໍ່ໃສ່ບາດນີ້. ຫາຫຍັງເກາະ? ອີຫຍັງໃນມືເຈົ້ານະ? ປາແດກ. ປາແດກ. ເອົາໄປເຮັດຫຍັງລູກປາແດກ? ກິນ. ເອົາໄປກິນ. ໂອ້ຍ ແມ່ນຢູ່ເນາະ ຄືມາຫໍ່ໃສ່ຖົງຢາງຄັກແທ້. ໂອ້ຍ ເອົາ ມາຮອດຈອດເຖິງເປັນທີ່ຮຽບຮ້ອຍເດີພີ່ນ້ອງເນາະ. ຫາກະເຄິ່ງທາງຈາກເຊໂປນເນາະພີ່ນ້ອງເນາະ ຕາມທີ່ເຮົາແຈ້ງໄປມື້ວານນີ້ເນາະ. ພໍດີກະເຂົ້າມາພີ້ແຫຼະພີ່ນ້ອງເນາະ ຢູ່ບ້ານນາໂພຄຳ ຂຶ້ນກັບເມືອງພີນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າເນາະ. ມື້ນີ້ກະສາຍໆແດ່ຈັກໜ້ອຍ ມື້ນີ້ພີ່ນ້ອງເນາະ ບ່າຍ 2 ໂມງ ຈະເຂົ້າບ່າຍ 2 ໂມງເຄິ່ງແລ້ວເນາະ. ພໍດີເດີນທາງມາ ກະອອກມາແຕ່ບ້ານກະປະມານ 8 9 10 ໂມງນີ້ແຫຼະພີ່ນ້ອງເນາະ ເພື່ອເຊັກລົດເຊັກລາງນຳ ແລ້ວກະຢຽບມາເລີຍເນາະ ບໍ່ໄດ້ພັກບໍ່ໄດ້ຢຸດພີ່ນ້ອງເອີຍເນາະ. ມານີ້ແຫຼະພີ່ນ້ອງເອີຍເນາະ ເປັນຈັ່ງໃດເດ້ເນາະ ຢູ່ບ້ານເຮືອນຊານຫຼືບໍ່ນີ້ເນາະ ບໍ່ໄດ້ນັດໄດ້ໝາຍ ແລ້ວກະໂທລະສັບນີ້ບໍ່ຮູ້ວ່າຕິດຕໍ່ ຫຼືວ່າຫາຍ ຫຼືວ່າເສຍແລ້ວບໍ່ຈັກເນາະ. ເພາະວ່າກໍບໍ່ໄດ້ເຫັນທາງອັນລາວໂພສ ຫຼືວ່າກັບລູກສາວລາວດຽວນີ້ພີ່ນ້ອງເນາະ. ເປັນເຄສຂອງທາງແມ່ລ້ຽງດ່ຽວ ສາວລຳເພັນເນາະ ຫຼືວ່າມີຄູ່ຄອງແລ້ວບໍ່ຈັກເນາະພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດເນາະ ສາວລຳເພັນ ລຳເພັນ ຢູ່ຢູ່ບໍ່? ລ້າງຖ້ວຍ ລ້າງຖ້ວຍ. ໂດຍ. ໂອ້ ໃຄຢູ່ຊະເນາະ ສຽງເກົ່າສຽງເດີມເນາະ. ໂດຍ. ຄົນຜູ້ເກົ່າຜູ້ເດີມບໍ່? ຄົນຜູ້ເດີມຈັກໄປໃສ ແຕ່ຄົນຜູ້ເກົ່າຢູ່ຢູ່. ອໍ ຄົນຜູ້ເດີມນະບໍ່ຢູ່. ໂດຍ. ແຕ່ວ່າຢູ່ແຕ່ຄົນຜູ້ເກົ່າ. ໂດຍ. ງາມກວ່າເກົ່າບໍ່? ສວຍ. ສວຍ. ນອນຕື່ນສວຍ. ສວຍນີ້ຄືນອນຕື່ນສວຍແມ່ນບໍ່? ໂດຍ. ບໍ່ແມ່ນວ່າເຈົ້າຂອງສວຍເຈົ້າຂອງງາມເດ້ເນາະ. ໂດຍ. ເອີ ເອົາ ໂອເຄເນາະພີ່ນ້ອງເນາະ. ພໍດີມື້ນີ້ກະເດີນທາງມາຢ້ຽມຢາມລາວ ກະ ຫຼືວ່າອັບເດດໃຫ້ພີ່ນ້ອງນຳກັນອີກເທື່ອໜຶ່ງເນາະ. ພໍດີກະເນື່ອງໃນວັນເກີດຈາກທາງເອື້ອຍເຈນເນາະ ກັບແມ່ແກ້ວພີ່ນ້ອງເນາະ ທີ່ຜ່ານມາວັນທີ 25 ທີ່ຜ່ານມາ ທາງເອື້ອຍກະຢາກຮ່ວມທຳບຸນກັບທາງຄອບຄົວທາງສາວລຳເພັນເນາະພີ່ນ້ອງເນາະ ໃຫ້ທາງໝູ່ຊຽງນີ້ຊື້ເຂົ້ານ້ຳຊ້ຳປາອາຫານການກິນມາມອບໃຫ້ລາວເນາະພີ່ນ້ອງເນາະ. ເອົາແຫຼະເນາະ ກ່ອນອື່ນດຽວເຮົາເຂົ້າໄປເບິ່ງກ່ອນບາດນີ້ເນາະ ສະຖານທີ່ບ້ານເຮືອນຊານລານແປ້ນລາວເປັນຈັ່ງໃດເດ້ເນາະ ບໍ່ໄດ້ມານານແລ້ວພີ່ນ້ອງເອີຍເນາະ ຖືວ່ານານເຕີບແລ້ວລະພີ່ນ້ອງເອີຍ. ໄປເນາະ ຊິສວຍຫຼືວ່າຊິງາມເນາະ ຫຼືວ່ານອນຕື່ນສວຍກໍບໍ່ຮູ້ອັນນີ້. ຄຶ້ມຟ້າຄຶ້ມຝົນແດ່ເດີເນາະ. ເປັນຈັ່ງໃດອັນນີ້ເນາະ? ປ້າ ໝາກຫຸ່ງເນາະ ເລິກແທ້ນີ້ບໍ່? ໃສ່ເບິ່ງ ກໍຍັງໃຊ້ປະຕູນີ້ຄືເກົ່າຢູ່ນີ້ເນາະ. ເອີບ ອ່ະ ໂອ້ ຖືວ່າບັນດອກບັນໄດເນາະ ໄຄກວ່າແຕ່ກ່ອນຢູ່. ມີດັງຄົງດັງຄາກັນເນາະ ບໍ່ໃຫ້ມັນຜຸມັນພັງ. ຫຸ່ງຄືຫຼາຍແທ້ນີ້ບໍ່? ສົມວ່າຄົນຂະຫຍັນນີ້ລໍແຫຼະນີ້ ຜູ້ທາງນັ້ນເນາະ ຊີ້ສະລຸສະລາບຢູ່. ໃສ ຢູ່ທາງໃດລະ? ຢູ່ຫ້ອງຄົວບໍ່ ຄືວ່າຢູ່ເທິງເຮືອນ? ຢູ່ເທິງເຮືອນ ໂດຍ. ເອົ້າ ຊ່າງວ່າແທ້ນີ້ ຂຶ້ນໄດ້ບໍ່ນີ້? ຂຶ້ນໄດ້. ບໍ່ຄະລຳບໍ່? ບໍ່ຄະລຳ ຜູ້ໄທຟັງ. ໂອ້ ຄັນວ່າຄະລຳນີ້ບໍ່ຂຶ້ນໄດ໋. ໂອ້ ແນວໃດເດ້ເນາະ ເບິ່ງກ່ອນ. ປາດ ປາດລູກມືນ. ໂອ້ຍ ມາຕົກໃຈແທ້ນີ້. ໂດຍ ສະບາຍດີ. ເອົາ ດຽວພີ່ນ້ອງເພິ່ນຕົກໃຈເດ້ນີ້ເນາະ ເຮັດຈວດໂລດນີ້. ເອົາ ເຈົ້າກໍຫຼາຍ ຢູ່ເຮືອນຮຽບຮ້ອຍ. ອໍ ສາຍແນນເນາະ ສາຍແນນຢູ່ເທິງ. ປ້າ ຄືໃສ່ຊຸດງາມແທ້ມື້ນີ້. ໃສ່ວັນໃໝ່ ນອນ ນອນບໍ່? ໂດຍ. ເອົາ ຫຍັບມາພີ້ກ່ອນກໍໄດ້. ໂດຍ. ໂອ້ຍເນາະ ເອົາ ບໍ່ໄດ້ມາຢ້ຽມມາຢາມແຕ່ເຫິງນະບໍ່? ໂດຍ. ນານເຕີບເລີຍເນາະ. ແມ່ນ. ເອົາ ບໍ່ແຊງນີ້ໃໝ່ນີ້. ໂດຍ. ໂອ້ ເນາະ ຄົນຜູ້ສວຍຜູ້ງາມຄືເກົ່າ. ນອນຕື່ນສວຍເດ້. ເອົາ ຖືກຕ້ອງແລ້ວເນາະ. ນອນຕື່ນສວຍກໍໄດ້. ເປັນຈັ່ງໃດເນາະ ລົງໄຮ່ລົງນາຢູ່ບໍ່ຊ່ວງນີ້ກະ? ບໍ່. ບໍ່ໄດ້ເຮັດໄຮ່ເຮັດນາບໍ່? ໂດຍ. ປົກກະຕິນີ້ເຮັດກັບໃຜສາວນ້ອງເພັນ? ກໍຍັງບໍ່ທັນໄດ້ເຮັດ. ຍັງບໍ່ທັນໄດ້ເຮັດ. ໂດຍ. ປີທີ່ແລ້ວນີ້ເດ້? ປີທີ່ແລ້ວວ່າຊິເຮັດກໍບໍ່ໄດ້ເຮັດ. ບໍ່ມີຄົນໄຖ. ບໍ່ມີຄົນອັນນ່າ ພາເຮັດພາສ້າງເນາະ. ໂດຍ. ໂອ້ ໂດຍໆ ຫ້ວຍ ຄັນຊິເວົ້າແລ້ວກໍເປັນໂສດມານີ້ແຕ່ເຫິງແລ້ວເດ້ນີ້ເນາະ. ນ້ອງປີໃໝ່ກໍ 2 ປີແລ້ວ. 2 ປີປາຍແລ້ວເນາະ. ຊິເຂົ້າສາມແລ້ວ. ຊິເຂົ້າສາມເດ້. ໂດຍ. ຍັງບໍ່ພ້ອມບໍ່? ບໍ່ ຄອງໂສດໄປກ່ອນ. ດຽວນີ້ຍັງຄອງໂສດໄປກ່ອນ. ໂດຍ. ບໍ່ພ້ອມທີ່ຈະມີຄູ່ຄອງເນາະ. ໂດຍ. ປິດໂລດຊະ ເປັນຫຍັງເນາະ. ບໍ່ມີໃຜສົນໃຈບໍ່ນີ້ເນາະ. ມົດຄັນຄືຫຼາຍແທ້ໃນເຮືອນເຈົ້ານີ້. ຫຼາຍແທ້ໃດ໋. ບໍ່ ອັນນັ້ນ ນ້ອງປີໃໝ່ເພິ່ນເອົາໝາກນີ້ ໝາກລຳໄຍນີ້. ແມ່ນຫຍັງ ມາແຕ່ໃສໝາກອັນນັ້ນນະ? ເອົາຢູ່ເຮືອນພີ່ນ້ອງ. ເອົາເນາະ ເລື່ອງຄູ່ຮັກຄູ່ຄອງນີ້ຍັງເນາະ. ໂດຍ. ຫ້ວຍ ຍັງວ່າໂສດມາຫຼາຍປີແລ້ວຊັ້ນຫວາ. ໂອ້ຍ ໂສດຫຼາຍປີກໍບໍ່ມີຜູ້ມັກແລ້ວເນາະ. ຄັນມີນີ້ເອົາບໍ່ນີ້? ບໍ່ເອົານະ. ບ້າ ຢ່າໄປເວົ້າຈັ່ງຊັ້ນ ຢ່າເວົ້າ ຢ່າປະຕິເສດເຈົ້າຂອງແໝ. ອັນເປັນຈັ່ງໃດ ຟ້າຝົນຕົກ ຫຼັງຄົງຫຼັງຄາຮົ່ວຢູ່ບໍ່? ປົກກະຕິບໍ່? ປົກກະຕິ ແຕ່ຢາກຮົ່ວແຕ່ໝ່ອງນັ້ນນີ້. ສອດ. ແຕ່ວ່າອັນຮົ່ວ ແຕ່ບໍ່ຫຼາຍເນາະ. ບໍ່ຫຼາຍດອກນະ. ຊ່ວງນີ້ເຮັດຫຍັງຊະຊ່ວງນີ້? ສວນຄົວ. ສວນຄົວ. ເຮັດຫຍັງເກາະ? ກົນຫົວໂພນໃຫ້ພຽງ. ກົນຫົວໂພນ ຍັງມີຫົວໂພນອີກຢູ່ບໍ່? ຫົວໂພນແກ້ວຫັ້ນເດ້ ມັນຍັງບໍ່ທັນໄດ້ອັນລົງພຽງກັນ. ເພາະວ່າຫົວໂພນນີ້ເຈົ້າບຸກເບີກແລ້ວເບິດ ແລ້ວຍັງຢູ່ບໍ່ນີ້? ໂອ້ ອາໄສລົງມາພີ້ກ່ອນກໍໄດ້. ດຽວໃຫ້ທາງອັນນ້ອງວັນໃໝ່. ໂດຍ. ນັ້ນກໍໄດ້. ນອນກິນນີ້ບໍ່ ຫຼືວ່ານອນແຕ່ເຫິງແລ້ວ? ນອນບາງຢ່າງນີ້ແຫຼະ. ອາຈານ ດຽວບໍ່ ໂດຍ ຢາກກວນນ້ອງຫຼ້າເພິ່ນ ດຽວໃຫ້ເພິ່ນນອນກ່ອນກໍໄດ້. ມາຊົມເບິ່ງທາງນີ້ກ່ອນເນາະ. ໂດຍ. ຊ່ວງນີ້ກໍບໍ່ມີໃຜເຂົ້າມາຢ້ຽມຢາມເລີຍຊ່ວງນີ້ເນາະ. ໂດຍ. ມັນກໍຄືເວົ້າແຫຼະເນາະ ມັນເຂົ້າມາດຶກແດ່. ໂດຍ. ໂອ້ ໝາກຫຸ່ງເນາະ. ແມ່ນ. ແຕ່ວ່າໜ່ວຍບໍ່ຄ່ອຍໃຫຍ່ເນາະ. ບໍ່ທັນ. ຮະ? ບໍ່ທັນ. ບໍ່ທັນນີ້ຄືແບບໃດ? ລູກຄ້າຫຼາຍກວ່າຄົນຂາຍ. ລູກຄ້າຫຼາຍກວ່າ. ເອົ້າ ອັນນີ້ເພິ່ນມາຊື້ບໍ່? ໂດຍ ແມ່ນແລ້ວ ເພິ່ນມາຊື້. ອໍ ກໍເລີຍໃຫຍ່ບໍ່ທັນ. ໂດຍ. ໂອ້ ເພິ່ນມາຊື້ຕະຫຼອດ. ມື້ໜຶ່ງກໍພໍໄດ້ໃຊ້ ພໍໄດ້ຈ່າຍ. ຂາຍເປັນກິໂລບໍ່ ຫຼືວ່າເປັນແບບໃດ? ຂາຍເປັນ ອີງຕາມເພິ່ນມາຊື້. ອີງຕາມ 10,000 20,000. ແບບຄືເຮົາ ແລ້ວແຕ່ເຮົາເວົ້າເຮົາຂາຍໄປຊີ້ເນາະ. ແລ້ວແຕ່ຜູ້ຢາກໄດ້ຫັ້ນນະ. ເພາະວ່າ ໂອ້ ຊາວບ້ານເພິ່ນນັ້ນລົງໄຮ່ລົງນາຫັ້ນເດ້ ເພິ່ນມາຂໍປັນຊື້ເອົາ. ໂອ້ ເນາະ ອັນນີ້ບໍ່ໂພນ? ໂອ້ຍ ຊິປູກຫຍັງອີກລະບາດນີ້ ໂຕນີ້? ແຜນການຊິປູກຫຍັງນີ້? ຜັກເກົ່າ. ຜັກເສີມບໍ່? ໂດຍ. ອໍ ເສີມກັບເຂົ້າທອງຫັ້ນແຫຼະ. ເອີ ພຸ້ນກໍແມ່ນນັ້ນລະເນາະ. ແມ່ນ. ເປັນນ້ຳໄຫຼໄຟຫຍັງບໍ່ໄດ້ມີບັນຫາຫຍັງບໍ່? ໂດຍ ບໍ່ມີ. ປົກກະຕິເລີຍເນາະ. ໂດຍ ແມ່ນແຫຼະ. ກໍທົນທານຢູ່ດອກເນາະ. ໃຊ້ຜູ້ດຽວເນາະ. ບໍ່ ບາງເທື່ອມັນກະບໍ່ດີຄືກັນເດ້ ຄືເຮືອນບໍ່ຊຽງນີ້ຍັງບໍ່ທັນໄດ້ພໍປີ ປ່ຽນສອງອັນເລີຍ ໄດນະ ແທ້ໄດ ຍັງບໍ່ຖືວ່າດີເດ້. ບໍ່ ອັນນີ້ເປີດຕະຫຼອດຢູ່ໄດ໋. ເປີດຕະຫຼອດ ປົກກະຕິເນາະ. ໂດຍ ປົກກະຕິ. ບໍ່ໄດ້ເສຍ ບໍ່ໄດ້ຫຍັງ. ບໍ່ໄດ້ຕິດຂັດໝ່ອງໃດເລີຍນະ. ດີໆ ຊະເນາະ ດີແລ້ວ ດີແລ້ວເນາະ. ໂດຍ. ໂຊນຂ້າງນີ້ກໍຄືເກົ່າເນາະ ໝາກກ້ວຍ. ໂດຍ ຂະຫຍາຍຕົ້ນກ້ວຍ. ສາມເສີມພວກຜັກພວກຫຍັງໄປເນາະ ພໍໄດ້ຢູ່ໄດ້ຂາຍ. ໂດຍ. ຢູ່ກັບລູກສອງຄົນຄືເກົ່າ. ໂດຍ. ນຶກວ່າມາ ບໍ່ໄດ້ມາຢ້ຽມນານ ມາຈອບເບິ່ງນີ້ ວ້າຍ ໄຂປະຕູມາໄດ້ເຫັນສອງນະ ປາໂທ້ເນາະ. ເຫັນສາມ. ເອີ ເຫັນສາມເນາະ. ເຫັນສອງຄືເກົ່າ ຄັນເຫັນສອງ. ບໍ່ແມ່ນສາມແລ້ວບໍ່ຈັກ. ບໍ່ ຍັງສອງຢູ່. ເອີ ເອົາ ຖາມດີ ຖາມດີໆເດີ ຍັງບໍ່ພ້ອມທີ່ຈະມີບໍ່? ໂດຍ. ຍັງຢາກຢູ່ໂສດອີກຈັກປີ? ຄິດວ່າເຈົ້າຂອງໃນຕອນນີ້ນະ. ໃນຕອນນີ້ບໍ່ມີ. ຄິດວ່າຢາກໂສດອີກຈັກປີຫັ້ນນະ? ຄັນເປັນໄປໄດ້ກໍຕະຫຼອດຊີວິດ. ເອົ້າ ຄືເລືອກແນວນັ້ນ ເປັນໄດ້ນະ? ບໍ່ຢາກມີອີກແລ້ວບໍ່? ໂດຍ. ເອີ ເຮົາຢູ່ນຳສອງລູກແບບຊີ້ນີ້ມີຄວາມສຸກແລ້ວແມ່ນບໍ່? ໂດຍ ແມ່ນແຫຼະ. ເອີ ເອົາ ເປັນໄດ້ຄືຕັດສິນໃຈແບບນີ້ ສາວລຳເພັນ? ເຄີຍມີອະດີດຄອບຄົວແບບເພພັງຍ້ອນ ພໍ່ແມ່ກະແຍກທາງກັນໄປຍ້ອນແບບມີຄອບຄົວແບບມັນບໍ່ສົມບູນນັ້ນ ບໍ່ພໍກິນພໍໃຊ້ນີ້ແຫຼະ ແລ້ວກະເລືອກທີ່ຈະຢູ່ແບບນີ້. ເຮົາກໍເລີຍຕັດຕອນນັ້ນອອກມາເນາະ. ໂດຍ ເພາະວ່າເຮົາຜ່ານຕອນຈຸດນັ້ນມາແລ້ວເນາະ. ໂດຍ. ໂອ້ ເອົາຊະເນາະ ຖືວ່າໂສດເນາະ. ເອົາ ອັນນ້ອງວັນໃໝ່ໃຫຍ່ພຸ້ນແຫຼະເນາະ. ໂດຍ. ຈັ່ງມີຄອບມີຄົວນີ້ກໍຈັ່ງວ່າກັນບາດນີ້ເນາະ. ໂດຍ. ເປັນຍາຍເດ້ເຈົ້າເນາະ. ຕອນນີ້ກໍເປັນຍາຍແລ້ວ. ເອີ ເອົາໆ ເນາະ ກໍຖືວ່າຜອມລົງບໍ່ ຫຼືວ່າປົກກະຕິ? ປົກກະຕິ. ແຕ່ວ່າບໍ່ຊຽງເບິ່ງກໍຄືວ່າປົກກະຕິເນາະ. ປົກກະຕິ ນ້ຳໜັກ 45 ແລ້ວດຽວນີ້. 45 ໂລ. ໂດຍ. ເອີ ຂຶ້ນບໍ່ ຫຼືລົງ? ຂຶ້ນ. ເອີ ເອົາ ກໍຖືວ່າບໍ່ຫັກໂຫມປານໃດເນາະ ຮ່າງກາຍ. ໂດຍ ແມ່ນແຫຼະ. ຖ້າຈ່ອຍຜອມກວ່ານີ້ນີ້ກໍ ໂອ້ ບໍ່ໄຫວຄືກັນເດ້ເນາະ. ເອີ ເອົາ ເອົາໄດ້ເນາະ ກະຢູ່ດີມີແຮງຢູ່ ຫຼືວ່າຢູ່ກັບລູກສອງຄົນ? ໂດຍ. ຢູ່ນຳເຮືອນນຳຊານ ເສຍຫຍ້າເສຍໄປຈັ່ງຊີ້ແຫຼະເນາະ. ໂດຍ. ຫາກິນຫາຢາກໄປ. ບາງມື້ກໍໄປຫາໜໍ່ໄມ້ໜໍ່ຕອກເນາະ. ໂດຍ. ຫາແກງມາຫຍັງກິນເຮືອນຊານນັ້ນແປ້ນ. ໂດຍ. ໂອ້ ໂດຍ ເອົາຈັ່ງຊີ້ບາດນີ້ເນາະ ບໍ່ໄດ້ມາຢ້ຽມມາຢາມນານ. ໂດຍ. ພໍດີເນື່ອງໃນວັນເກີດ ຈາກທາງເອື້ອຍໃຈດີ ທາງເອື້ອຍເຈນເນາະ ກ່ອນໜ້າກໍຄືບໍ່ຊຽງເຄີຍມາມອບໃຫ້ຢູ່ເນາະ. ໂດຍ. ທາງເອື້ອຍເພິ່ນມາເປັນສະພານບຸນ ມື້ນີ້ທາງເອື້ອຍເພິ່ນຄົບຮອບເນື່ອງໃນວັນເກີດວັນທີ 25 ທີ່ຜ່ານມາ ແລະ ເພິ່ນຢາກຮ່ວມທຳບຸນກັບທາງສາວລຳເພັນເນາະ. ໂດຍ. ມອບອາຫານການກິນ ແນວຢູ່ແນວກິນເນາະ. ໂດຍ ຂອບຄຸນ ຂອບຄຸນຫຼາຍໆ. ໂດຍ. ຊ່ວງນີ້ກໍເປັນຈັ່ງໃດຊະ ເຂົ້ານ້ຳຊ້ຳປາ? ກະເຂົ້າຂາດແຮງ ແກງຂາດໝໍ້ແດ່ຈັກໜ້ອຍແຫຼະ. ໂດຍ. ແຕ່ວ່າມີແຕ່ຊື້ເຂົ້າບໍ່ຊ່ວງທີ່ຜ່ານມາ? ໂດຍ. ໂລເທົ່າໃດຊະ ສາວລຳເພັນ? ກະ 10 ປາຍ. ປະມານ 10 14 15 ນີ້ບໍ່? ໂດຍ. ກໍຊິຢູ່ໃນລາວໆນີ້ແຫຼະເນາະ. ໂດຍ ແມ່ນແລ້ວ. ເອົາເນາະ ມາເຫັນຄວາມຂະຫຍັນລາວຂອງປູກຂອງຝັງ ໝາກຫຸ່ງໝາກຮາຍຫຍັງຄືເກົ່າ ລົກໂອໂຕນຢູ່ເນາະ. ອັນນີ້ ໂດຍ. ໃຫຍ່ນຳກໍບໍ່ທັນພີ່ນ້ອງ ໃຫຍ່ນຳກໍບໍ່ທັນ ຄົນມາຊື້. ໂອ້ຍເນາະ ເອົາ ຍິນດີນຳຄວາມຂະຫຍັນເນາະ. ເອົາ ໂດຍ ມີແຕ່ວ່າດຽວໄປເອົາຮັບເອົາເຄື່ອງເນາະ ຈາກທາງເອື້ອຍເພິ່ນມາຝາກເນາະ ຢູ່ເມືອງນອກພຸ້ນເດ້ນີ້ເນາະ. ໄປຢູ່ລົດພຸ້ນແຫຼະ. ຢູ່ເມືອງນອກໄປບໍ່ຮອດ ຢູ່ລົດຮອດ. ຂະໜາດຢູ່ເມືອງນອກເພິ່ນກໍຍັງຝາກມາໃຫ້ໄດ້ເນາະ. ໂດຍ. ອັນນີ້ແຫຼະເນາະ ຄືເພິ່ນເວົ້າວ່າ ວ່າຊິຢູ່ໃສ ຢູ່ໄກ ຢູ່ໃກ້ ຢູ່ໄກກະ ຖ້າຢາກເຮັດຢາກສ້າງກະໄດ້ເບິດເນາະ. ໂດຍ. ເອົາ ເຈົ້າເປີດປະຕູອອກເລີຍກໍໄດ້ ກວ້າງໆເລີຍກໍໄດ້. ຝົນກໍຕົກເນາະ. ແມ່ນ ຕົກໜັກ ຕົກຄູ່ມື້ໄດ໋. ໂອ້ຍ ເພາະວ່າຖະໜົນຫົນທາງນີ້ ບາງຢ່າງນີ້ທາງຈົນຂາດໄດ໋. ແມ່ນບໍ່? ແມ່ນ ທາງຈົນຂາດ ບາງຢ່າງນີ້ ເນາະ ບໍ່ຊຽງເອົາໄວ້ຂ້າງໃນພີ້ ຍັງດີ ຍັງດີຢູ່ ຍັງເຂົ້າມາໄດ້. ບາງຢ່າງນີ້ຈົນຕັດເສັ້ນທາງ ອໍ ການຄ້າເລີຍແຫຼະ ຂາດຢູ່ໄດ໋ເນາະ. ໂດຍ. ເອົາ ນີ້ແຫຼະເນາະ ຖືວ່າເຂົ້າສານ ອາຫານແຫ້ງ ຊິເຮັດແນວໃດບາດນີ້ ແບກໄດ້ຢູ່ບໍ່? ຮະ ນີ້ໄດ໋ບາດນີ້ ໝູບຈູຄູຢູ່ບາດນີ້ ລະວັງໄດ້ເປື້ອນຂີ້ຕົມໄດ໋ຫາ ເຈົ້າໄປເຮັດຫຍັງຫາ ເບິ່ງແດ່ ສິ້ນໄໝຈະເປື້ອນໄດ໋. ສິ້ນ. ເອົາຈັ່ງຊີ້ ດຽວບໍ່ຊຽງຊິແບກ ແຕ່ວ່າເຈົ້າເອົາໂຕນີ້ລົງກ່ອນກໍໄດ້ ເອົາມີມາກໍໄດ້ ສາວນ້ຳເພັນ ມີແກັດໜຶ່ງ ນີ້ໆ ກັບຖົງໂຕນີ້ນີ້ ຖົງໃຫຍ່ໆນີ້ ເຫັນບໍ່? ໂອ້ຍ ຕ້ອງເອົາຖົງໃຫຍ່ອອກກ່ອນ. ເອົາໂຕນັ້ນກ່ອນກໍໄດ້. ເອົາ ຍົກບໍ່ໄດ້. ບໍ່ຊຽງເຮັດແລ້ວ. ເຮັດບາດນີ້ ຍົກບໍ່ໄດ້. ວ້າວ ເຮັດບາດນີ້ ຄາຢູ່ໃນລົດນີ້ ບໍ່ຊຽງເອົາໄປຂາຍເລີຍ. ເອົາອອກບໍ່ໄດ້ ບໍ່ໃຫ້. ໂອ້ ໜັກເດ້ ຈັກແມ່ນຫຍັງແມ່ນຢາໄດ້ຢູ່ໃນຫັ້ນນະ. ແຕ່ວ່າ ໜັກ ໜັກ ໜັກ. ໂອເຄ ເອົາ ດຽວມາເອົານີ້ກ່ອນ ດຽວຈັກໜ້ອຍຈັ່ງມາເອົາເຂົ້າ ດຽວໄປເຊິ່ງຊິແບກເຂົ້າກໍໄດ້. ປູ ເອົາ ໃຫ້ນ້ອງວັນໃໝ່ໂຈນບໍ່ໄດ້ດອກນີ້ເນາະ. ໄປເອົາຂຶ້ນເທິງພຸ້ນແຫຼະ ເທິງເຮືອນໄດ້ໂລດ. ເອົາ ເນີ້ຍ ຕັ້ງໝ່ອງຕາໜ້າເຈົ້າກ່ອນກໍໄດ້ ສາວນ້ຳເພັນ. ໂອເຄ ເອົາເນາະ ເອົາ ດຽວຈັ່ງເບິ່ງນຳກັນວ່າມີຫຍັງແດ່ເນາະ. ໄປ ບາດນີ້ມາເອົາເຂົ້າກ່ອນ. ເມື່ອຍເຕີບ ເມື່ອຍເຕີບ ບໍ່ວ່າແຕ່ເມື່ອຍແລ້ວເນາະ. ເອົາ ຈັບກ້ອງໃຫ້ບໍ່ແຊງເຈົ້າບາດນີ້ ຕາມຫຼັງ. ດີແຕ່ວ່າຫົວເຂົ່ານີ້ເລີ່ມໄຄແລ້ວ. ຫຼຸດໂບກໃໝ່ນີ້. ເຂົ່ານີ້ເລີ່ມດີຢູ່ ຄັນວ່າຄືເຈັບຄືກ່ອນໜ້ານີ້ ໂອ້ຍ ຍອມໂລດ ແບກບໍ່ໄດ້ແທ້. ເອົ້າ ເອັດ ອ່ະ ແບກໄດ້ຢູ່ບໍ່ນີ້? ໂອ້ ໂອ້ຍ ກະສອບເງິນກະສອບຄຳ ເນາະ. ໄປ ໄປ ໄປ. ນ້ຳຮັ່ງນ້ຳມີເນາະ ຝົນຕົກເນາະ. ໃສ ນ້ຳຮັ່ງນ້ຳມີ ກະສອບເງິນກະສອບຄຳ. ເອົາ ຄືຢູ່ຊະເນາະ. ໂອ້ ອັນນີ້ບໍ່ໄດ້ເທນີ້ເນາະ ສາວນ້ຳເພັນເນາະ. ໂດຍ. ຈະບໍ່ໄດ້ເທພື້ນເນາະ. ໂດຍ ແມ່ນແລ້ວ. ເບິ່ງເດີ. ມາ ຂຶ້ນມາພີ້ເຈົ້ານະ ຢືນໄກແທ້. ມາ ເອົາພີ້ກໍໄດ້. ໂອເຄ ອ່ະ ຈັກເປັນຈັ່ງໃດແຫຼະພີ່ນ້ອງເອີຍເນາະ. ບໍ່ຕື່ນໄດ້ບໍ່ວັນໃໝ່? ໂອ້ຍ ນັ່ງຈົນໂທດ. ໃສ ເອີຍ ອອກມາ ອອກມາ ສາມາ ແລ້ວມາເບິ່ງນີ້ ລົງມາ. ບໍ່ໄດ້ມາແຕ່ເຫິງແລ້ວເນາະ. ເບິ່ງຫາໃສ່ເບິ່ງກ່ອນ ໃຫ້ຊິຊ່າງມາກ່ອນນະ. ໃສ່ເສື້ອຜ້າໜ້າແພກ່ອນ. ໃສ ອອກມາແຫຼະ. ເຈົ້າຈ້າ ຈ້າ. ປ້າ ເປັນສາວແລ້ວບັດນີ້ເນາະ. ຈ້າ. ໂດຍ ສະບາຍດີນະລູກ ສະບາຍດີ. ໂດຍ. ໃຫຍ່ມາບັດຍັງບໍ່ໄດ້ຄືແມ່ບໍ່ບັດນີ້ ຮະ? ໂອ້ຍເນາະ ນອນແປັບດຽວຍັງແມ່ນສຽງຜູ້ໃດສຽງດັງຕື່ນເດ້ເນາະ ແມ່ນບໍ່? ເຂີນ ນີ້ລະ ທາງເຮົາ. ເອົາ ແກະເບິ່ງຢູ່ ຫາມີຫຍັງແດ່. ເອີ ຈິກະ ນີ້ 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 ແນມເຮົາ ນົມ ແນມຫຼາ. ນົມອັນນ່າ ງົວແດງລົດຈືດ ກິນໄດ້ຢູ່ເນາະ? ໂດຍ ໄດ້ ເພິ່ນກິນຕະຫຼອດ. ເອົາ ນີ້ ນົມຫຼາ. ເພິ່ນຊິປາກກ້ຽງແລ້ວລະເນາະນີ້ເນາະ. ໂດຍ ແມ່ນແລ້ວ. ວ້າວ ໂອ້ ນີ້ ນີ້ລະ ເຈົ້າມັກ ເຈົ້າມັກ. ນີ້ ຫາລືມເອົາໄຂ່ເລີຍ ມີໄຂ່ຢູ່ແຕະໜຶ່ງ. ໂດຍ. ດຽວຈັກໜ່ອຍກ່ອນ ເອົາມານີ້ກ່ອນກໍໄດ້. ເອົາ ດຽວນີ້ກ່ອນ. ໂດຍ. ດຽວເຊີງໄປເອົາໄຂ່ກ່ອນ ເປັນ ໂດຍ ໄຂ່ມັນຢູ່ຂ້າງໃນ ໄຂ່ແຕະໜຶ່ງ. ໂອ້ຍ ໂທລະສັບຢູ່ລຸ່ມ. ໂອ້ຍເນາະ ບາດນີ້ລືມເອົາໄຂ່ມາແລ້ວ. ໂອ້ຍ ຢູ່ນອກພີ້. ໂອ້ຍ ຕົກໃຈເບິດເນາະ. ອຶບ ແລ້ວ ອ່ະ ຝົນມາອີກແລ້ວ ອອກໄປບໍ່ລອດຊ່ຳເດ້ນີ້ເນາະ. ອ້າວ ໄຂ່ ໂດຍ. ຝົນມາແລ້ວ ເຮັດແນວໃດບາດນີ້ພຸ້ນ? ໂທລະສັບ. ຮະ ໂທລະສັບຢູ່ໃສນະ? ລືມໂທລະສັບບໍ່? ໂດຍ. ອ້າວ ບາດນີ້ ຈັກວ່າເພິ່ນຫາຢູ່. ເດ້ໆ ແມ່ເຈົ້າມາເດ້ນີ້. ເອົາແລ້ວ ບາດນີ້ຝົນກໍເນາະ. ຊ່ຳນີ້ລະກໍຕົກຕະຫຼອດດຽວນີ້ນະ. ແຕ່ວ່າບໍ່ພໍແຮງເນາະ. ໂດຍ. ໂອ້. ແຮງຢູ່ໃດ໋. ເອົາ ສະນັ່ງລົງກ່ອນຊະເນາະ. ໂດຍ. ກັບຟ້າກັບຝົນນີ້ແຫຼະເນາະ. ເອົາ ນີ້ແຫຼະເນາະ ແນວຢູ່ແນວກິນ ຖືວ່າແນວບໍລິໂພກທີ່ເຮົາກິນແລ້ວເຮົາຕ້ອງໃຊ້ນານຢູ່ແລ້ວພວກນີ້ເນາະ. ຖືວ່າຫຼາຍເຕີບຢູ່ດອກ. ໂດຍ. ເປັນພວກທີ່ວ່າເຮົາກິນເບິດປັບເບິດນັ້ນ ມັນກໍຊິບໍ່ປານໃດເນາະ. ກໍເລີຍເນັ້ນເອົາຂອງບໍລິໂພກກ່ຽວກັບແບບວ່າເກືອ ປາແດກ ແປ້ງນົວ ພວກຈັ່ງຊີ້ເນາະ ເຮົາກິນໄດ້ຫຶງຢູ່ແລ້ວນະ. ໂດຍ ແມ່ນ. ຫຼັກໆເລີຍກໍແມ່ນເຂົ້າເນາະ ເຂົ້າສານເນາະ. ເອົາ ບໍ່ແມ່ນຢູ່ໃນຫັ້ນມີຫຼາຍຢູ່ບໍ່ຈັກບໍ່? ບໍ່ມີ. ບໍ່ມີເລີຍ. ໂດຍ. ໄດ້ເຂົ້າແລ້ວລະ. ເອົາ ອັນນັ້ນກໍຍັງບໍ່ພໍພີ່ນ້ອງເອີຍ ດຽວອັນນີ້ກ່ອນ. ໂດຍ ໄດ້ເຂົ້າແລ້ວ. ໄດ້ເຂົ້າແລ້ວເດ້. ເອົາ ສາວລຳເພັນເດີ ເອົາ ດຽວເງິນຍັງເຫຼືອຢູ່ຈາກຊື້ເຄື່ອງຂອງ ແລ້ວກໍເອົາໄວ້ໃຊ້ຈ່າຍສ່ວນໂຕເນາະ ເຫຼືອຢູ່ 300,000 ກີບ. ໂດຍ. ເອົາ. ໂດຍ ຂອບຄຸນ ຂອບຄຸນຫຼາຍໆ. ໂອ້ຍ ເອົາດູວ່າ ຈັບເອົາດີໆລູກ. ຍິ້ມຢູ່ຫະ ເປັນສາວໄດ້ຍິ້ມຢູ່. ຍິ້ມ. ໂອເຄ ເອົາ ເອົາລະ ສາວລຳເພັນເນາະ ມາເລັວໄປເລັວແດ່ຈັກໜ່ອຍ ເພາະວ່າຊິຟ້າວເດີນທາງໄປຕໍ່ອີກເນາະ ຢ້ານມັນຄ່ຳມັນມືດ ເພາະວ່າເຮົາກໍມີນັດໝາຍອີກ. ເອົາ ມີແຕ່ວ່າເຄື່ອງຂອງແນວຢູ່ແນວກິນທັງໝົດທັງມວນນີ້ເນາະ ມາຢ້ຽມມາຢາມນານໆທີເນາະ. ອັນນີ້ກໍເກີດແກ່ຈາກສັດທາທັງເອື້ອຍໃຈດີເດີ ທັງເອື້ອຍເຈນ ໂດຍ ກັບແມ່ແກ້ວເນາະ ພ້ອມຄອບຄົວ ເນື່ອງໃນວັນເກີດເພິ່ນເດີ. ໂດຍ ວັນທີ 25 ທີ່ຜ່ານມານີ້ແຫຼະເນາະ. ໂດຍ ມື້ນີ້ກໍວັນທີ 27. ຫາກໍເລີຍມາແຄ່ສອງມື້ເອງເນາະ. ໂດຍ ເອົາຫັ້ນແຫຼະ ທາງເອື້ອຍເພິ່ນຢາກຮ່ວມທຳບຸນນຳ. ໂດຍ. ຝາກອວຍພອນອວຍໄຊ Happy Birthday ໃຫ້ທາງເອື້ອຍເພິ່ນແດ່ເນາະ. ໂດຍ ຂໍໃຫ້ສຸຂະພາບແຂງແຮງ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຕື່ນຂຶ້ນມາຫັນໜ້າ ທຸລະກິດການງານກໍຂໍໃຫ້ແລ່ນລາບລື່ນ ທຸກວັນຄືນກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ທຸລະກິດການງານສິ່ງໃດກໍຂໍໃຫ້ກ້າວໜ້າ ຜ່ານພົ້ນໄປດ້ວຍດີ ຊີວິດຮັ່ງມີໄປຕະຫຼອດໆ ສາທຸ. ອ້າວເນາະ ດີໃຈເດ້ ຕື່ນເຕັ້ນເດ້ນີ້ເນາະ ວ່ານີ້ເນາະ ເອົາໆ ເນາະ ຫົວໃຈຈົນສັ່ນ. ໄປ ບາດນີ້ອັນນີ້ພາກັນແກະກິນເດີ ນົມເດີ ແກະເບິ່ງດູແລເອົາເອງບາດນີ້ເນາະ. ໂດຍ. ໄປ ມີແຕ່ທາງບໍ່ຊຽງຊິເດີນທາງໄປຕໍ່ອີກກ່ອນບາດນີ້ເດີ. ໂດຍ. ມາເລັວໄປເລັວເນາະ. ໂດຍ ຂອບບຸນຂອບຄຸນຫຼາຍໆ ບໍ່ຊຽງກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ຮັ່ງມີຈະເລີນກ້າວໜ້າ ໄປມາກໍຂໍໃຫ້ພະຄຸ້ມຄອງ ເທວະດາຫຼຽວເບິ່ງ ສາທຸ. ເນາະ ໄປຊະເດີ ເດີນທາງກ່ອນບາດນີ້ເດີ. ຈ້າ ໂດຍ ບາຍບາຍ. ບາຍບາຍ. ຈ້າ ເນາະ ບໍ່ເວົ້າຫຍັງເລີຍອັນນີ້. ແມ່ເອີຍ ແມ່ຕື່ນຂຶ້ນມາ. ເຄີຍຈົ່ມຢາກກິນເຂົ້າຕົ້ມຂະໜົມຢູ່ບໍ່? ໂອ້ຍ. ຕະຫຼອດບໍ່? ບໍ່ໄດ້. ຄັນວ່າເບິດນີ້ແມ່ນກໍຕ້ອງຈົ່ມຖາມຫາຢູ່ແລ້ວເດັກນ້ອຍເນາະ. ໂດຍ. ແຕ່ກໍບໍ່ຍອມໃຫ້ຂາດ. ເງິນນີ້ຕ້ອງຈົ່ງໄວ້. ແມ່ນໆ ເອົາ ອອດອອມເອົາຫັ້ນແຫຼະເນາະ. ໂດຍ. ໄປ ຢູ່ດີມີແຮງເດີ. ໂດຍ. ເດີນທາງກ່ອນບາດນີ້ເດີ. ເອົາ ສະບາຍດີ ບາຍບາຍລຸງຊຽງ. ເອົາ ບາຍບາຍກ່ອນລູກ. ບາຍບາຍລຸງຊຽງ ບາຍບາຍ. ບາຍບາຍ. ອ້າວເນາະ. ໂອ້ຍ ຫາຕື່ນຂຶ້ນມາ. ລາວຕື່ນ ກະໂຕລາວຍືດເດ້ເນາະ. ໂດຍ ລາວສູງ. ໄປເນາະ. ໂດຍ. ມີແຮງ ກັບກ່ອນບາດນີ້. ຝົນກໍຢຸດພໍດີເລີຍເນາະ. ເອົາ ຖືໂອກາດຈົບຄລິບແລ້ວກໍຊິໄດ້ເດີນທາງກ່ອນບາດນີ້ພີ່ນ້ອງເອີຍເນາະ. ເອົາ ບໍ່ໄດ້ມາຢ້ຽມມາຢາມລາວກໍນານແລ້ວພີ່ນ້ອງເອີຍເນາະ. ທາງສາວລຳເພັນແມ່ເດັ່ງດ່ຽວກໍຍັງຄອງໂສດອີກຄືເກົ່າເນາະ ຍັງບໍ່ພ້ອມທີ່ຈະມີຄູ່ຄອງ. ເປັນໄປໄດ້ນີ້ວ່າບໍ່ເອົາແລ້ວວ່າຊັ້ນພີ່ນ້ອງເນາະ ໃນຊີວິດນີ້ວ່າຊັ້ນ ຢູ່ກັບລູກສອງຄົນນີ້ກໍຖືວ່າມີຄວາມສຸກແລ້ວວ່າຊັ້ນເນາະ. ເພາະວ່າລາວກໍບໍ່ຕິພີ່ນ້ອງເນາະ ກໍຜ່ານປະສົບການມາຫຼາຍໃນຄອບໃນຄົວເນາະ. ເລົ່າມາມັນກໍປວດສະໝອງຊື່ໆ ລາວວ່າເນາະ. ມີແຕ່ວ່າ ເອົາ ຢູ່ໃສຢູ່ຈັ່ງໃດກໍແລ້ວແຕ່ເນາະ ຂໍໃຫ້ມີຄວາມສຸກ ຂໍໃຫ້ຊີວິດເຈົ້າຂອງນີ້ດີຂຶ້ນ ບໍ່ໃຫ້ອຸກ ບໍ່ໃຫ້ອັ່ງ ບໍ່ໃຫ້ແບບເສົ້າໂສກ ຢູ່ຈັ່ງໃດກໍໄດ້ເນາະພີ່ນ້ອງເນາະ. ຢູ່ກັບລູກສອງຄົນກໍມີຄວາມສຸກ ກະຮັກສາຄຸ້ມຄອງເອົາເນາະພີ່ນ້ອງເນາະ. ຄລິບນີ້ກະນີ້ແຫຼະພີ່ນ້ອງເນາະ ເກີດແກ່ທາງບຸນກຸສົນຈາກທາງເອື້ອຍເຈນເດີເນາະ. ເນື່ອງໃນວັນເກີດຂອງທາງເອື້ອຍເພິ່ນເນາະພີ່ນ້ອງເນາະ ກະທາງບໍ່ຊຽງເນາະ Happy Birthday ອີກຮອບໜຶ່ງເດີເອື້ອຍເນາະ. ຂໍໃຫ້ທາງເອື້ອຍຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານການສ້າງໃນຕອນນີ້ ແລະ ເວລານີ້ກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ ພ້ອມທັງພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິເດີນທາງໄປໃສມາໃສກໍຍັງຕິດຕາມ ແລະ ກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ຢູ່ເຢັນເປັນສຸກ ສຸກກາຍສຸກໃຈ ທັງຜູ້ໃຫ້ ແລະ ກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ບໍ່ຊຽງຂໍເດີນທາງຕໍ່ກ່ອນບັດນີ້ເນາະ. ພົບພໍ້ກັນ ເຂດຂອງທາງນ້ອງມາຍ ຕິດຕາມນຳກັນເດີພີ່ນ້ອງເດີເນາະ. ເລື່ອງລາວ ເລື່ອງຕິດຕາມບ້ານເຮືອນຊານບັດນີ້ພີ່ນ້ອງເນາະ. ດຽວອັບເດດນຳກັນ ແຈ້ງພີ່ແຈ້ງນ້ອງພຸ້ນແຫຼະ. ພົບເຈີກັນຢູ່ບ້ານນ້ອງມາຍເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ.